ແລ້ວກັບເງິນ 15 ລ້ານນີ້ ໃຫ້ເຂົາກິນນ້ຳ ຂ້ອຍຊິເສຍໄປ. ຂ້ອຍສາມາດສາບານໃຫ້ເຂົາກິນນ້ຳໄປ ເຂົາບໍ່ກິນ ເຮົາຊິກິນມາ. ສາບານວ່າບໍ່ໄດ້ເອົາ ບໍ່ໄດ້ເອົາ. ຄັນເຂົາຍັງບໍ່ພໍໃຈ ໃຫ້ເຂົາກິນນ້ຳ ເຂົາບໍ່ກິນ ເຮົາຊິກິນ ແລ້ວເຮົາຊິເສຍໄປ 15 ລ້ານ ເຮົາບໍ່ຄິດຢ້ານອີກ. ຂ້ອຍສາມາດສາບານໄດ້. ແຕ່ເລື່ອງຕູບເລື່ອງຫຍັງເດ້ ບໍ່ ພໍລາວວ່າບໍ່ໄດ້ບອກບໍ່ໄດ້ກ່າວຈັກຄຳ ມັນແມ່ນເລື່ອງຈິງບໍ່? ອັນນີ້ກໍບອກຫຼາຍເທື່ອແລ້ວ ບໍ່ແມ່ນບໍ່ບອກ ເມຍຂ້ອຍກໍຄຳໄດ້ຍິນ ຂ້ອຍກໍໄດ້ຍິນ. ເຖິງໃຜຊິບໍ່ພະຍັນກໍໄດ້ ນີ້ເມຍຂ້ອຍກໍຢູ່ນີ້ ຍັງບໍ່ໄດ້ຕາຍ. ເຫັນວ່ານີ້ເຂົາວ່າຍ້ອນເຮົາລັກເງິນເຮົານີ້ ເຮົາບໍ່ໄດ້ລັກ ເຮົາກໍໜີ ກໍແນວໝູ່ ຈົນເຖິງຂັ້ນຂູ່ຄໍຂາດບາດຕາຍ ໃຜຊິກ້າຢູ່ນຳ? ຄັນໝູ່ຖາມດີໆ ຫັ້ນຂ້ອຍບໍ່ໜີງ່າຍ ໆ. ລາວ ຕາມທີ່ຂ້ອຍໄດ້ເບິ່ງໃນຄລິບວ່າ ຍ່າງເຂົ້າໄປເວົ້າດີໆ ແຕ່ວ່າເຈົ້າພັດແລ່ນໜີ. ນີ້ຖາມເມຍຂ້ອຍນີ້ ຍ່າງມາບໍ່ໄດ້ຖາມໜ້າຖາມຫຼັງ ບໍ່ໄດ້ເວົ້າດີ ມາ ມາກຳຄໍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງ ສະບາຍດີເດີ ສະບາຍດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ແດດ ພີ່ນ້ອງເອີຍ ເຫຼື້ອມຕາ ແຕ່ກໍອາກາດໜາວ. ຫຼັງຈາກທີ່ບ່າວພອນໄດ້ອອກຄລິບເນາະ ພີ່ນ້ອງ ເຫັນບ່າວພອນໄດ້ອອກຄລິບ ໂອ້ ລົມຫຼາຍ ກະເຮົາຊິມາຖາມອາເບີຍ ແລ້ວໃຫ້ອາເບີຍເບິ່ງບາດນີ້ວ່າມັນແມ່ນຄວາມບ່າວພອນເວົ້າຫຼືບໍ່ ພີ່ນ້ອງ ແລະຊິໃຫ້ທາງນ້ອງອາເບີຍນີ້ເລົ່າຕາມທີ່ນ້ອງອາເບີຍໄດ້ເຈີມາ ພີ່ນ້ອງເອີຍ ໃຫ້ເພິ່ນເລົ່າເລີຍບາດນີ້ ເພາະວ່າທາງນັ້ນກໍອອກມາເວົ້າແລ້ວ ແລ້ວເອົາມາສົມທຽບກັນເບິ່ງວ່າມັນຄວາມຈິງບໍ່ ຫຼືບໍ່ແມ່ນຄວາມຈິງ ພີ່ນ້ອງເອີຍ. ເພາະວ່າບໍ່ແມ່ນຫຍັງດອກ ເຮົາກະບໍ່ໄດ້ເປັນຝ່າຍໃດຝ່າຍໜຶ່ງ ຊິປ່ອຍໃຫ້ໂອກາດນ້ອງອາເບີຍນີ້ໄດ້ອະທິບາຍແດ່ ຖ້າເຮົາບໍ່ອອກ ນ້ອງອາເບີຍອາດຊິບໍ່ໄດ້ອະທິບາຍຫຍັງ ພີ່ນ້ອງເອີຍ. ເພາະວ່າເຮົາຊິໃຫ້ນ້ອງເພິ່ນເບິ່ງຄລິບ ແລ້ວກະຊິຖາມນ້ອງວ່າມັນແມ່ນຈິງບໍ່ ຫຼືວ່າບໍ່ແມ່ນເນາະ. ຖ້າເກີດວ່າເລື່ອງມັນເຖິງຂັ້ນຕ້ອງໄດ້ເມືອເວົ້າຂໍ້ເວົ້າຄວາມກັນ ເຮົາກະຊິໄດ້ກັບທີມງານ ຊິໄດ້ພານ້ອງເພິ່ນເມືອຫັ້ນນະ ກັບທີມງານເຮົານີ້ແຫຼະ ກັບລຸງເພິ່ນນີ້ແຫຼະ ຊິປ່ອຍໃຫ້ນ້ອງອາເບີຍນີ້ອະທິບາຍໃຫ້ເບິ່ງ. ໄປພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ຂຶ້ນໄປລົມກັບນ້ອງອາເບີຍ ເພິ່ນກໍນັ່ງລໍເບິ່ງຄລິບຢູ່ພີ່ນ້ອງເອີຍ ເພາະວ່າບ່າວວັດນີ້ໄດ້ເຫັນຄລິບແລ້ວຫັ້ນນະ ແຕ່ວ່າຊິມາຖາມຜູ້ນີ້ບາດນີ້ ຊິແມ່ນແທ້ບໍ່ແບບນັ້ນເນາະພີ່ນ້ອງ. ໄປເດ້ພີ່ນ້ອງເອີຍ ອໍ ຕັດພາບຂຶ້ນທາງນັ້ນກໍປ້າວອນລາວ ປ້າອັນແຕວເພິ່ນມ້າງເຮືອນແລ້ວບາດນະ ບອກຂ່າວລະມ້າງໂລດ. ດ່ວນອີ່ຫຼີ ສົມກັບລາວຢາກໄດ້ອີ່ຫຼີພີ່ນ້ອງເອີຍ. ໂອ້ ຕໍ່ ດ່ວນຈີມານີ້ຈ່ອຍແທ້ນີ້. ມາພີ່ນ້ອງ ມາລົມເລື່ອງນ້ອງອາເບີຍກ່ອນ ແລ້ວຈັ່ງໄປເບິ່ງເຮືອນປ້າແຕວ. ບໍ່ ຕັກນ້ຳ ຮະ ຂໍຢ່າມັນຄ່ອຍຂຶ້ນກໍໄດ້ເບິ່ງ. ຕໍ່ ເອີຍ ໂອ້ຍ ສະບາຍດີເດີນ້ອງເດີ. ສະບາຍດີ. ໂຕເນາະ ກໍຄືເລື່ອງລາວນະ ບ່າວພອນເພິ່ນໄດ້ອອກມາເວົ້າແລ້ວດຽວນີ້ນະ ນ້ອງອາເບີຍເອີຍ ແລ້ວຂ້ອຍນະຊິໃຫ້ເຈົ້າເບິ່ງຄລິບ ວ່າແມ່ນຄວາມຈິງຫຼືບໍ່ ຫຼືວ່າບໍ່ແມ່ນ ກໍໃຫ້ເຈົ້າເວົ້າອອກມາເບິດເປືອກເລີຍບາດນະ. ລະຖ້າທາງນັ້ນບໍ່ພໍໃຈ ຫຼືວ່າທາງໃດບໍ່ພໍໃຈ ຈຶ່ງເມືອເວົ້າກັນບາດນີ້ເນາະ. ເອົາ ໂອເຄພີ່ນ້ອງເອີຍ ບ່າວບອດກໍມີໂທລະສັບເຄື່ອງດຽວ ຊິໃຫ້ນ້ອງເບິ່ງວິດີໂອກ່ອນ. ຈູດອັນນັ້ນ ມື້ນີ້ມາຂ້ອຍກໍຢູ່ແຖວນີ້ ຢ້ານມັນຂົນຂອງເຈົ້າໄປຫັ້ນນະ. ຂ້ອຍກໍນັ່ງຍາມຢູ່ນີ້ແຫຼະ ຕິດຕໍ່ຫາແມ່ເຈົ້າກໍບໍ່ມີໃຜຮັບສາຍເດ້ ມື້ວານນີ້ ໄດ້ຍິນສຽງອັນມັນ ອັນນີ້ສັງກະສີວ່າມັນເຮັດອີ່ຫຍັງ ບັດນີ້ຂ້ອຍກໍໄປສ່ອງເບິ່ງຫັ້ນແຫຼະ ມ້າງອັນນີ້. ມາໄປສ່ອງເບິ່ງ ເອີ ມັນມ້າງ ມັນມ້າງເອົາຊ່ຳນີ້ ກະວ່າມັນຊິມ້າງໝົດ ແຕ່ວ່າໄປຈັກແນວໃດ. ແລ້ວຂ້ອຍກໍເລີຍວ່າ ເອົ້າ ໄປເຮັດອີ່ຫຍັງອີກຢູ່ຫັ້ນວະ ມັນຄືໄປງັດຫ້ອງບ່າວພອນນະ. ເສຍຫາຍກໍເງິນ 15 ລ້ານ ແລ້ວກໍລຳໂພງໜ່ວຍໜຶ່ງເນາະ. ວ້າ ໄມ້ຫຍັງ ເອົາເຂົ້າມາໄວ້ໃນເຮືອນນີ້ເຕັມ. ນອນກັບຄົນດ້ວຍ ນອນກັບຄົນໃນໄມ້ນີ້. ສະບາຍດີພໍ່ແມ່ພີ່ນ້ອງ ມີທາງອ້າຍແກ້ວ ເພິ່ນໄດ້ໂທມາເນາະ ເພິ່ນບອກວ່າ ເພິ່ນບອກວ່ານ້ອງອາເບີຍນີ້ມ້າງຫ້ອງເນາະ ມ້າງຫ້ອງບ່າວພອນຢູ່ຫັ້ນນະ ມ້າງຫ້ອງບ່າວພອນຢູ່ ເຊິ່ງເຄື່ອງຂອງທີ່ບ່າວພອນຢູ່ໃນກະທ່ອມຕອນນັ້ນກໍຍັງບັກຫຼາຍໆໜຶ່ງເນາະພີ່ນ້ອງ ມ້າງທາງດ້ານຂ້າງ ດ້ານຂ້າງ ມ້າງເຂົ້າໄປນະພີ່ນ້ອງ. ແລະທີນີ້ແຫຼະ ບ່າວພອນກໍເລີຍ ອັນນ່າ ກໍເລີຍໃຫ້ແກ້ວນີ້ໄປເອົາເຄື່ອງຂອງໄດ້ບໍ່ເນາະພີ່ນ້ອງ. ແລະອ້າຍແກ້ວກໍເລີຍມາເກັບເອົາເຄື່ອງຂອງໃຫ້ເນາະພີ່ນ້ອງ. ສ່ວນສິ່ງຂອງທີ່ບ່າວພອນເສຍຫາຍໃນຫັ້ນນະພີ່ນ້ອງ ມີເງິນຢູ່ 15 ລ້ານເນາະ ຢູ່ໃນຫ້ອງນັ້ນນະ ເງິນ 15 ລ້ານກີບ ແລະລຳໂພງໜ່ວຍໜຶ່ງເນາະພີ່ນ້ອງ. ແລະທີນີ້ສອງຢ່າງນີ້ບໍ່ເຫັນເນາະພີ່ນ້ອງ ເງິນນີ້ບໍ່ເຫັນ ລຳໂພງນີ້ບ່າວພອນໄດ້ເຄາະຫ້ອງເນາະ ເຄາະຫ້ອງອັນເມຍນ້ອງອາເບີຍນະ ເຄາະຫ້ອງວ່າເພື່ອຈະໄປເອົາລຳໂພງ. ແລະທີນີ້ແຫຼະ ເຄາະເຂົ້າໄປແລ້ວ ພໍດີເມຍນ້ອງອາເບີຍນະເອົາລຳໂພງມາໃຫ້ເນາະພີ່ນ້ອງ ກໍເຫັນຢູ່ຫ້ອງ ທາງເຫັນຢູ່ຫ້ອງເຂົາເຈົ້າພຸ້ນແຫຼະ ລຳໂພງອະ ກໍເລີຍໄດ້ຄືນ. ສ່ວນເງິນນະບໍ່ໄດ້ໄດ້ຄືນເນາະພີ່ນ້ອງ ຂ້ອຍມາ ບໍ່ໄດ້ຄືນ ສ່ວນເງິນນະນະ. ກໍບໍ່ໄດ້ເອົາ ຂ້ອຍກໍຄື ແລະທີນີ້ລະມີຄົນຖາມວ່າ ເອົ້າ ເປັນຫຍັງຄືຢູ່ໃນຫັ້ນ? ກໍຄືທາງຜູ້ໃຫຍ່ໃຈດີ ທາງທີມງານຂອງບ່າວພອນຫັ້ນນະ ກໍຄືເພິ່ນໃຫ້ພັກຢູ່ຫັ້ນເນາະ ໃຫ້ພັກຢູ່ຫັ້ນ ເພິ່ນບໍ່ໄດ້ໃຫ້ໄປໃສ ເພາະວ່າທາງບ່າວພອນ ຫຼືທີມງານກໍບໍ່ມີບ່ອນພັກເນາະພີ່ນ້ອງ. ກໍຄືຊ່ອຍແລ້ວພັກນັ້ນກໍບໍ່ເປັນຫຍັງ ເພາະວ່າເຮືອນກໍໃຫ້ທາງນ້ອງຢູ່ ສ່ວນກະທ່ອມກໍໃຫ້ທາງບ່າວພອນຢູ່ເນາະ. ອັນນີ້ທາງຜູ້ໃຫຍ່ໃຈດີທາງຊ່ອງບ່າວພອນ ເພິ່ນກໍໃຫ້ພັກໃນຫັ້ນ ແລ້ວກໍທາງລວມທາງທີມງານນຳ. ແລ້ວທີນີ້ແຫຼະໄປມ້າງກະທ່ອມນີ້ ມ້າງເພື່ອຈະ ອັນນີ້ຕາມທີ່ເບິ່ງຄລິບເນາະພີ່ນ້ອງ ຕາມທີ່ເບິ່ງຄລິບກໍບອກວ່າຢາກມ້າງເພື່ອຈະຖົມດິນ ທາງຜູ້ໃຫຍ່ໃຈດີຢາກມ້າງແລ້ວເພື່ອຈະຖົມດິນ. ເຊິ່ງກະທ່ອມກ່ອນໜ້ານີ້ ກະທ່ອມໄມ້ຫຼັງໜຶ່ງທີ່ແຕ່ກ່ອນບ່າວນ້ອຍຊຽງລາຍອາໄສຢູ່ນະພີ່ນ້ອງ ກໍໄປມ້າງຂອງລາວອີກ ອ້າງວ່າຊິຈະຖົມດິນ ແຕ່ມ້າງແລ້ວກໍບໍ່ໄດ້ຖົມດິນເນາະພີ່ນ້ອງ. ຫຼືວ່າຊິມ້າງ ຫຼືຊິຫຍັງກໍຕ້ອງແຈ້ງກ່ອນກໍໄດ້ເນາະພີ່ນ້ອງ ຕ້ອງບອກວ່າ ອັນຊິມ້າງເດີ ອັນນັ້ນເດີ ອັນນີ້ແບບບໍ່ໄດ້ບອກບໍ່ໄດ້ຫຍັງເລີຍພີ່ນ້ອງ ແບບທຳຕາມອຳເພີໃຈຕົວເອງເລີຍ. ຄືກະທ່ອມລ່າສຸດ ກະທ່ອມບ່າວນ້ອຍກໍຖືກມ້າງ ເຄື່ອງຂອງລາວກໍເຕັມຢູ່ໃນຫັ້ນ ມ້າງໄປເລີຍ ບໍ່ໄດ້ສົນໃຈ ບໍ່ໄດ້ບອກ ແທນທີ່ຈະບອກນະ ຊິມ້າງແລ້ວເດີ ໃຫ້ໄປຢູ່ທາງອື່ນກໍເວົ້າດີໆເນາະພີ່ນ້ອງ. ອັນນີ້ມ້າງໄປເລີຍ ແບບເຮັດໃສ່ນະພີ່ນ້ອງ ແບບເຮັດໃສ່ ນີ້ມັນວ່າ ມ້າງໄປເລີຍ ເສື້ອຜ້ານັ້ນກໍບໍ່ໄດ້ສົນເນາະ. ຫຼັງຈາກມ້າງກະທ່ອມບ່າວນ້ອຍໄປປຶບເນາະພີ່ນ້ອງ ແລ້ວກໍມາມ້າງກະທ່ອມບ່າວພອນຕໍ່ເນາະ. ມ້າງກະທ່ອມບ່າວພອນຕໍ່ ແຕ່ກະທ່ອມນະເປັນເພິງສັງກະສີ ແຕ່ມ້າງເຂົາພໍອັນເຂົ້າໄປເອົາເຄື່ອງຂອງໄດ້ເນາະພີ່ນ້ອງ. ຫຼັງຈາກນັ້ນບ່າວພອນກະ ຫຼັງຈາກນັ້ນກະອ້າຍແກ້ວໂທມາຫາ ໂທມາຫາ ແລ້ວກະເລີຍ ບ່າວພອນກະເລີຍບອກໃຫ້ເກັບເຄື່ອງຂອງໃຫ້ແດ່. ຖ້າວ່າບໍ່ເກັບເຄື່ອງຂອງນັ້ນກະ ບ່າວພອນຄິດວ່າເຄື່ອງຂອງນັ້ນກະຊິເສຍຫຼາຍຢູ່ ເພາະວ່າບ່າວພອນກະລືມຫຼາຍຢ່າງຢູ່ເນາະພີ່ນ້ອງ ບໍ່ວ່າຊິເປັນແທັບເລັດ ບໍ່ວ່າຊິເປັນເງິນນີ້ບໍ່ເຫັນເນາະພີ່ນ້ອງ ເງິນນີ້ 15 ລ້ານນີ້ບໍ່ເຫັນ ແລ້ວກະລຳໂພງນີ້ໄດ້ຄືນເນາະ ລຳໂພງນີ້ໄດ້ຄືນ. ຖ້າວ່າບໍ່ຕາມມາໃນມື້ນັ້ນ ລຳໂພງກະຊິເສຍເນາະ ສາບານໄດ້ເລີຍຂ້ອຍນີ້ ລຳໂພງກະຊິເສຍ. ເປັນຈັ່ງໃດຄວາມຮູ້ສຶກນ້ອງອາເບີຍໄດ້ເບິ່ງຄລິບແລ້ວ ແມ່ນຄວາມຕາມເຂົາເວົ້າຢູ່ບໍ່ ຫຼືວ່າໃດນະ? ບໍ່ຄືນະ. ໂທລະສັບ ນ້ອງປຸກບໍ່? ແມ່ໂທມາ. ຮັບເລີຍ ແມ່ ສັນຍານບໍ່ແຮງ. ນີ້ແມ່ຜູ້ນີ້ແຫຼະທີ່ຊື້ດິນ. ແມ່ສັນຍານ ສັນຍານບໍ່ມີຢູ່ນີ້ນະ ໂທລະສັບເຈົ້າມັນແຮງເບິ່ງຍາກ. ແລ້ວເລື່ອງເງິນ 15 ລ້ານນີ້ ຊິອະທິບາຍແບບໃດນ້ອງອາເບີຍ? ເຈົ້າ ຄັນເຂົາຍັງບໍ່ແລ້ວກັບເງິນ 15 ລ້ານນີ້ ໃຫ້ເຂົາກິນນ້ຳ ຂ້ອຍຊິເສຍໄປ. ຂ້ອຍສາມາດສາບານໃຫ້ເຂົາກິນນ້ຳໄປ ເຂົາບໍ່ກິນ ເຮົາຊິກິນມາ. ສາບານວ່າບໍ່ໄດ້ເອົາ ບໍ່ໄດ້ເອົາ. ຄັນເຂົາຍັງບໍ່ພໍໃຈໃຫ້ເຂົາກິນນ້ຳ ເຂົາບໍ່ກິນ ເຮົາຊິກິນ ແລ້ວເຮົາຊິເສຍໄປ 15 ລ້ານຫັ້ນນະ ເຮົາບໍ່ຄິດຢ້ານອີກ. ຂ້ອຍສາມາດສາບານໄດ້. ແຕ່ເລື່ອງຕູບເລື່ອງຫຍັງນີ້ ບ່າວພອນລາວວ່າບໍ່ໄດ້ບອກບໍ່ໄດ້ກ່າວຈັກຄຳ ມັນແມ່ນເລື່ອງ ອັນນີ້ກໍບອກຫຼາຍເທື່ອແລ້ວ ບໍ່ແມ່ນບໍ່ບອກ ເມຍຂ້ອຍກໍຄຳໄດ້ຍິນ. ຂ້ອຍກໍໄດ້ຍິນ. ເຖິງໃຜຊິບໍ່ພະຍັນກໍໄດ້ ນີ້ເມຍຂ້ອຍກໍຢູ່ນີ້ ຍັງບໍ່ໄດ້ຕາຍ. ເຫັນວ່ານີ້ເຂົາວ່າຍ້ອນເຮົາລັກເງິນເຮົານີ້ ເຮົາບໍ່ໄດ້ລັກ ເຮົາກໍໜີ ກະແນວໝູ່ ຈົນເຖິງຂັ້ນຂູ່ຄໍຂາດບາດຕາຍ ໃຜຊິກ້າຢູ່ນຳ? ຄັນໝູ່ຖາມດີໆ ຫັ້ນຂ້ອຍບໍ່ໜີງ່າຍໆ. ລາວ ຕາມທີ່ຂ້ອຍໄດ້ເບິ່ງໃນຄລິບວ່າ ຍ່າງເຂົ້າໄປເວົ້າດີໆ ແຕ່ວ່າເຈົ້າພັດແລ່ນໜີ. ນີ້ຖາມເມຍຂ້ອຍນີ້ ຍ່າງມາບໍ່ໄດ້ຖາມໜ້າຖາມຫຼັງ ບໍ່ໄດ້ເວົ້າດີ ມາກຳຄໍຂ້ອຍນີ້ຊິຂ້າຂ້ອຍ. ຂ້ອຍເວົ້າຄວາມຕົງເລີຍ ອັນນີ້ຫາ ບໍ່ເຊື່ອກິນນ້ຳກໍໄດ້ ໂຕນີ້ຫາ ຂ້ອຍສາບານໄດ້. ຂ້ອຍກໍຍັງບໍ່ໄດ້ຕາຍ ບໍ່ແມ່ນວ່າຂ້ອຍຕາຍແລ້ວ. ຮັບແລ້ວແມ່ໃຫຍ່ໃຈດີໂທມາບໍ ມີສັນຍານຮັບກັນເນາະ. ແມ່ນ. ຂູ່ເຮົາເຖິງຂັ້ນຄໍຂາດບາດຕາຍ ແລ້ວກໍໄລ່ໃຫ້ເຮົາອອກຈາກເຮືອນ ມັນເຫດຜົນຕົວໃດ ຂ້ອຍຢາກຮູ້ຄືກັນຫັ້ນນະ. ແຕ່ວ່າເຫດຜົນຍ້ອນເງິນ 15 ລ້ານນີ້ ໃຫ້ເຂົາກິນນ້ຳ ເຂົາບໍ່ກິນ ຂ້ອຍຊິກິນນະ ແລ້ວຂ້ອຍຊິເສຍຕົວນີ້ຫະ. ສົມມຸດເລື່ອງມັນເປັນແບບນີ້ແລ້ວ ເຈົ້າກໍພ້ອມຊິຄຸຍ? ພ້ອມຊິຄຸຍ ຂ້ອຍບໍ່ໄດ້ຢ້ານດອກ. ຄະແນນຢ່າໃສ່ອາລົມໃສ່ຂ້ອຍ ຂ້ອຍບອກຫະ. ໃສ່ອາລົມເຈົ້າຢາກຂ້າຢາກຕີເຈົ້ານະ ຂ້ອຍສະຕິບໍ່ໄດ້ ຂ້ອຍຂ້າລາວກ່ອນກໍຂ້ອຍບໍ່ໄດ້ຜິດເດ້ ຂ້ອຍບອກຫະ. ເພາະວ່າຂ້ອຍກໍລະວັງໂຕຂ້ອຍເດ້ ຂ້ອຍກໍຢ້ານເຂົາຂ້າຂ້ອຍອີກ. ແຕ່ວ່າຄົນໃນເຮືອນບໍ່ລະແວກໃກ້ນະ ພັດອັນວ່າເຈົ້ານະເປັນຈັ່ງນັ້ນຈັ່ງຊີ້ ມັນເຫດຜົນໂຕໃດຊະອັນນີ້? ກໍຂ້ອຍກໍບໍ່ຮູ້ຄືກັນ. ຂ້ອຍເບິ່ງໃນຄລິບນະ ວ່າເຈົ້າເປັນໂຈນ ອີກຢ່າງເວົ້າງ່າຍໆ ເຈົ້າມັນກໍມີຄະດີພື້ນແຕ່ເກົ່າ ແມ່ນ ແມ່ນແຫຼະ ຂ້ອຍນີ້ເຄີຍມີ ແຕ່ເມຍຂ້ອຍບໍ່ເຄີຍມີ. ເອົາ ແລ້ວມັນ ກໍຖາມເບິ່ງນີ້ ມັນເຮັດໃຫ້ມັນ FC ຫຼືວ່າຫຼາຍໆທ່ານນີ້ຊິບໍ່ເຊື່ອໃນດ້ານນັ້ນ ໃນດ້ານທີ່ເຈົ້າອັນເຄີຍບໍ່ດີມາກ່ອນ ແຕ່ວ່າ ແມ່ນແຫຼະ ໂຕນີ້ນະເຈົ້າໝັ້ນໃຈ 100% ເນາະ. ໝັ້ນໃຈໂຕນີ້ຫະ ຄົນທີ່ບໍ່ເຄີຍບໍ່ດີ ແຕ່ມັນກໍ ຕອນນີ້ມັນດີແລ້ວກໍມີ. ແລະຕາມທີ່ເບິ່ງໃນຄລິບນະ ວ່າເຈົ້ານະ ອາດຊິໄປຫຍຸ້ງກ່ຽວກັບສານເສບຕິດ ຫຼອນມາແລ້ວກໍວ່າ ເຖິງເຂົາຊິຢູ່ກໍຢ່າ. ຄັນຜິດກັນ ເຮົາກໍເຄີຍຜິດຢູ່ ບໍ່ແມ່ນເຮົາບໍ່ເຄີຍຜິດ ແຕ່ເຮົາຜິດເທົ່າເຊິ່ງເຮົາ ເຮົາບໍ່ເຄີຍໄປເວົ້າໃຫ້ເຂົານະ ເຮົາບໍ່ໄດ້ເຄີຍພູດເຖິງຊື່ເຂົາ ຜິດກັນຍາມໃດ. ໂດຍ ໂດຍ ໃນເມື່ອເລື່ອງມັນເປັນແບບນີ້ແລ້ວເນາະ ຄັນວ່າເຈົ້າຜິດອີ່ຫຼີ ກໍຕ້ອງ ຂ້ອຍຍອມຮັບ ຕອນໃດຂ້ອຍຜິດ ຄືບໍ່ແຈ້ງຈັກຄຳແຫຼະ ຈົນເຮັດເຮົາອອກຄລິບຈັ່ງອອກອັນນັ້ນ ແລ້ວມັນເປັນຫຍັງ ຄືບໍ່ແຈ້ງແຕ່ມື້ທີແລກ ຕອນທີ່ໄລ່ອອກພຸ້ນ ວ່າເງິນເສຍ 15 ລ້ານ ຄືບໍ່ຖ່າຍຄລິບພະຍານໂລດ ເສຍເງິນຈັ່ງຊັ້ນຈັ່ງຊີ້ ຕອນນີ້ຂ້ອຍຊິໄລ່ນ້ອງເບີຍອອກຈາກເຮືອນ ຄືບໍ່ຖ່າຍພະຍານແຫຼະ ຂ້ອຍກໍຢາກຮູ້ຄືກັນໂຕນີ້ຫະ. ເລື່ອງທີ່ເຈົ້າກັບບ່າວພອນນີ້ ຂ້ອຍກໍບໍ່ເຂົ້າໃຈວ່າທີ່ເຈົ້າຜິດກັນເລື່ອງໃດ ຕອນນີ້ນະ. ຜູ້ທີ່ຊ່ອຍເຈົ້າໄດ້ ຜູ້ທີ່ຢືນຢັນເຂົ້າຂ້າງເຈົ້າຢູ່ພຸ້ນນະ ມີໃຜແດ່? ອ້າຍແກ້ວກໍໜ້າຈະໄດ້ຢູ່ ຄັນອ້າຍແກ້ວບໍ່ເຂົ້າຂ້າງຢູ່ນີ້ເດ້ ເມຍຂ້ອຍກໍຢູ່ນີ້ ນີ້ຍັງບໍ່ໄດ້ຕາຍນີ້. ອ້າຍແກ້ວນະ ຜູ້ທີ່ໂທຫາບ່າວພອນນະບໍ່? ແມ່ນເລີຍ ຍາດຕິພີ່ນ້ອງລາວກໍມີນີ້ ເຄີຍມີປະຫວັດລັກອີ່ຫຍັງແດ່ ເອົ້າ ເຖິງຊິບໍ່ເຊື່ອຂ້ອຍກະ. ນີ້ແຫຼະພີ່ນ້ອງ ເຮົາເຂົ້າມາຖາມມື້ນີ້ ກໍບໍ່ແມ່ນວ່າມາຫາເລື່ອງພີ່ນ້ອງ ມາຖາມຄວາມຈິງຈາກປາກອາເບີຍ ຖ້າສອງຝ່າຍບໍ່ໄດ້ຊ້ອງໜ້າກັນເວົ້າ ຕ່າງຄົນຕ່າງແກ້ຕົວອອກມາແບບນີ້ນີ້ ອາດຊິບໍ່ຈົບເລື່ອງນີ້ເນາະ. ບໍ່ຈົບ. ຂ້ອຍກໍຖ້າຢູ່ ບໍ່ແມ່ນວ່າຂ້ອຍຖ້າໃສ່ເຂົາດອກ ຂ້ອຍຖ້າເວົ້າໃຫ້ມັນແລ້ວ ເຂົາວ່າຂ້ອຍຜິດກໍໃຫ້ເຂົາຈັບ ເຂົາຈັບຂ້ອຍເຂົ້າຄຸກເລີຍໄປ ເຂົາວ່າໃຜຜິດກໍຄືກັນຫັ້ນແຫຼະ ໜີບໍ່ໄດ້. ອໍ ໃຫ້ຍອມກັນ ໃຫ້ຍອມກັນ. ຄັນວ່າເຈົ້າຜິດເຈົ້າກໍຊິຍອມ. ແມ່ນ. ຂໍພຽງແຕ່ເວົ້າກັນ. ເຂົາວ່າຜິດກໍບໍ່ຍອມ ບໍ່ຜິດອັນນັ້ນເຈົ້າກິນນ້ຳ ຂ້ອຍນີ້ແຫຼະຊິຂູ່ກະ. ເຈົ້າຊິໃຫ້ເຂົາສາບານແລ້ວເຂົາກິນນ້ຳ. ແມ່ນ ຄັນເຂົາບໍ່ກິນ ຂ້ອຍຊິກິນ. ເຂົາກໍກິນ ເຮົາກໍກິນນະ ກິນນຳກັນນະ ເຂົາວ່າຄຳສາບານ ກິນນ້ຳນີ້ ຄຳສາບານນີ້ ແລ້ວມັນເກີດຫຍັງຂຶ້ນນະ? ມັນເກີດຫຍັງຂຶ້ນ ແລ້ວກໍມີແຕ່ຊິຕາຍດັບໝົດຫັ້ນແຫຼະ. ມີອັນເປັນໄປນະບໍ່? ອ້ໂກ ສ້າງບໍ່ລຸກປຸກບໍ່ຂຶ້ນ ເພາະສ່ຳຫັ້ນແຫຼະ. ຂະໜາດສາບານນະ. ແມ່ນແຫຼະ. ຮີດທັງນັ້ນຍັງຖືກັນຢູ່ເນາະ. ແມ່ນແຫຼະ. ແມ່ໃຫຍ່ໃຈດີເພິ່ນກໍ ຕາມທີ່ໃນຄລິບລາວກໍວ່າ ແມ່ໃຫຍ່ໃຈດີລາວນະໃຫ້ຢູ່ໃນຫັ້ນເນາະ. ແມ່ນ. ແຕ່ວ່າດິນນະ ແມ່ໃຫຍ່ໃຈດີຊື້ຜູ້ດຽວ ຊື້ໃຫ້ເຈົ້ານະເນາະ. ແມ່ນແຫຼະ. ເຈົ້າຈັ່ງມ້າງໄດ້ນະ. ແມ່ນແຫຼະ. ສາເຫດທີ່ເຈົ້າມ້າງ ຜູ້ໃຫຍ່ໃຈດີເຈົ້າຂອງດິນບໍ່ບອກນະ? ແມ່ນແຫຼະ. ແມ່ນ ເພິ່ນນັ້ນແຫຼະ ເພິ່ນຜູ້ໂທມານີ້ແຫຼະບອກນະ. ອໍ ຜູ້ເພິ່ນຊື້ດິນ. ແມ່ນ. ຈັກຊິວ່າ ຊື້ດິນສ້າງເຮືອນ ແບບວ່າສ້າງເຮືອນກໍຫຼາຍກວ່າໝູ່ວ່າຊັ້ນຊະ. ຜູ້ນີ້ນະເນາະ. ໂດຍ. ໂອ້ ບໍ່ຈົບນ້ອງອາບອຍ ເລື່ອງນີ້ນະ. ບໍ່ຈົບ ຂ້ອຍຍັງຖ້າຢູ່. ຕ້ອງໄດ້ໄປຄຸຍກັນແບບ ເລື່ອງເງິນ 15 ລ້ານນີ້ແຫຼະມັນໜັກ. ວ່າເວົ້າເງິນ 15 ລ້ານ ມື້ໄປນະກະບໍ່ເຫັນເງິນ ໄປແລ້ວກະໝາກໍບໍ່ເວົ້າໄລ່ຂວາ ມາແລ້ວກະໃຜເປັນຜູ້ໄຂກະທ່ອມ ອັນອັດໄຂອັນນີ້ນະ ໄຂກະທ່ອມ ງັດກະທ່ອມນີ້ ເຂົາວ່າເບີດເປັນຜູ້ງັດ ອັນງັດກະແມ່ຕ່າງປະເທດສັ່ງມາ ແມ່ນວ່າຕັ້ງໃຈຈະເອົາເງິນເພິ່ນນະ ກອງມັນນະ. ຄັນມາກະ ມາກະບໍ່ໄດ້ໄລ່ ບໍ່ວ່າໄດ້ເວົ້າຫຍັງ ມາກະກຳໂດດໃສ່ໂລດ. ອັນນີ້ກະບໍ່ໄດ້ແມ່ນບ່າວບອດອັນນັ້ນເດີພີ່ນ້ອງ. ໂດຍ. ຈາກປາກສອງຄົນ ນ້ອງອາເບີຍກັບເມຍ. ໂດຍ. ປ່ອຍໂອກາດໃຫ້ເພິ່ນເວົ້າຄວາມໃນໃຈ. ການເວົ້າອອກໄປນີ້ ເຈົ້າຕ້ອງ ຮັບໄດ້ ຮັບຄຳຕົວເອງໄດ້ ແມ່ນ ບໍ່ໃຫ້ເກີນໄດ້. ແມ່ນ. ຕ້ອງມູນຄວາມຈິງເທົ່ານັ້ນຈັ່ງເວົ້າໄດ້ເດ້ ບໍ່ໄດ້ແມ່ນໄດ້ໃຫ້ແຕ່ງເລື່ອງ. ຄຳທີ່ເຮົາເວົ້າອອກໄປນີ້ເຮົາຮັບໄດ້ ເຮົາກໍບໍ່ໄດ້ເອົາເວົ້າຕົວທີ່ບໍ່ໄດ້ໜັກ ກໍຄວາມຕົວທີ່ບໍ່ໄດ້ເວົ້າໜັກ ກໍຊິໄປເວົ້າໃສ ໄປເລົ່າໃສ ເຮົາບໍ່ເລົ່າ. ເຮົາເອົາແຕ່ໂຕໜັກໆ ລອງມາເລົ່າໃສ່ນີ້ ໂຕເຖິງຄໍຂາດບາດຕາຍນີ້ ໃຜເຄີຍເຮັດ? ເຖິງຊິຜິດສ່ຳໃດກໍຢ່າ ຂ້ອຍບໍ່ເຄີຍຂູ່ໃຜໃຫ້ຕາຍດອກ. ຊ່າງເປັນອີ່ຫຼີນີ້ເນາະ ນ້ອງອາເບີຍ. ມັນຄວາມຈິງມັນເປັນແນວໃດ ຂ້ອຍກໍຍັງບໍ່ຈັກຊ້ຳ. ກໍຕອນມາກໍບໍ່ໄດ້ຖາມຈັກຄຳ ມາແລ້ວກໍໂດດໃສ່ຢ່າງດຽວເລີຍ. ມາແລ້ວກໍຈັກພວກເສບຈັກອີ່ຫຍັງ ຂູ່ໃນເຮືອນ ວຸ່ນວາຍຫາເຮືອນນະ. ຊິຕີຫາເມຍຂ້ອຍ ຊິຕີຫາເຮົາ ໃຜຢູ່ໄດ້? ສຸໄປໂລດ ສຸມາ ມາແຕ່ໂຕ ໄປແຕ່ໂຕ ນີ້ໂລດແຕ່ນີ້ນະ. ຂ້ອຍບໍ່ນີ້ຈັ່ງນີ້ຊິແຈ້ງຈັບໝົດ ເພິ່ນເວົ້າໃສ່ຫັ້ນ. ແຈ້ງຈັບເລື່ອງໃດແລ້ວ? ກໍໃຜກ້າຖຽງລະ? ໃຜຈະກ້າຖຽງລູກ? ບໍ່ກ້າຕອບລະເລີຍ. ເຈົ້າບໍ່ກ້າຕອບ? ກໍບໍ່ກ້າຕອບລະ ອີກຢ່າງເຮົາກໍນ້ອຍແດ່. ເຂົາກໍສອງຄົນມາເວົ້າຍຸງຍັງຍຸງຍັງ ເຈົ້າຊິຕອບແນວໃດລະ? ອ້າວ ການຈັບຄົນມັນກໍມີອັນ ເຂົາບໍ່ຟັງເຫດບໍ່ຟັງຜົນອີ່ຫຍັງເລີຍນະ. ຄັນເຈົ້າຕອບຄວາມດຽວມັນເມັ່ງ ຕອບສອງຄວາມມັນເມັ່ງໂລດນະ. ແລ້ວ ເຈົ້າກໍຖ້າຕາຍຢ່າງດຽວໂລດ. ແຈ້ງຈັບເຈົ້ານີ້ ເຈົ້າເຮັດຜິດຫຍັງລະຈັ່ງຊິແຈ້ງເອົາ? ກໍຍ້ອນມ້າງກະທ່ອມບໍ່ເສຍເງິນຫັ້ນແຫຼະ. ແລ້ວເຈົ້າໜີເຮັດຫຍັງຄັນເຈົ້າບໍ່ໄດ້ເອົານ້ອງອາເບີຍ? ເຈົ້າຕ້ອງສູ້ເດ້. ຫຼືຂ້ອຍສູ້ບໍ່ໄດ້ ຂ້ອຍຍອມໂຕນີ້. ສູ້ ຍອມ ສູ້ບໍ່ໄດ້ ຍອມ ສູ້ບໍ່ໄດ້. ຄຳວ່າມັນຕີແຕ່ຂ້ອຍຄົນດຽວ ຂ້ອຍກໍຊິສູ້ນະ. ອັນນີ້ເມຍຂ້ອຍບໍ່ໄດ້ຮູ້ຫຍັງ ມັນກໍຕີນີ້ນະ. ມັນກໍຂູ່ຢາກຕີຢາກຂ້ານີ້ນະ. ມັນພັງເຮົາປະຕູພຸ້ນນະ ປະຕູຫ້ອງພຸ້ນນະ. ຄັນຖ້າວ່າຂູ່ຢ່າງນັ້ນ ກໍວ່າ ແຕ່ວ່າເລື່ອງເອົາເງິນນະບໍ່ໄດ້ເອົາ ສາບານ ຄືລະສາບານນະ ກິນນ້ຳກໍພາກັນລາວກິນ ກິນກັບລາວນະ ຊິກິນນະ ບໍ່ໄດ້ຢ້ານນະ ບໍ່ໄດ້ຢ້ານເລື່ອງກິນນ້ຳນະ ກໍແລ້ວວ່າລາວກ້າກິນນະ. ຖ້າລາວກ້າກິນວ່າເງິນລາວເສຍແທ້ໄປ. ບໍ່ ຄັນເວົ້ານີ້ມັນບໍ່ໄດ້ກ່ຽວກັບອັນເລື່ອງຄາຖາມົນດອກ. ໂດຍ. ເຮົາຕ້ອງເວົ້າຕາມກົດໝາຍເດ້ ຄັນໄດ້ເວົ້າກັນນະ ເພາະວ່າ ແມ່ນ ຄັນເຈົ້າເຮັດຜິດໄດ້ລັກເອົາເງິນອີ່ຫຼີ ກໍແມ່ນເພິ່ນຈັບອີ່ຫຼີເດ້. ຄັນວ່າບໍ່ໄດ້ລັກ ກໍບໍ່ມີຫຼັກຖານຫຍັງ ເຈົ້າກໍບອກວ່າບໍ່ໄດ້ລັກ. ບໍ່ມີຫຼັກຖານມັນກໍບໍ່ແລ້ວ ເຂົາບໍ່ແລ້ວຍ້ອນໂຕນີ້. ບໍ່ແລ້ວ ເຂົາກໍບໍ່ແລ້ວຈັກເທື່ອຍ້ອນ ບໍ່ແລ້ວກໍບໍ່ມີຄວາມສາມາດຈັບເຮົາແລ້ວ. ແມ່ນ. ຈັບ ມັນຈັບບໍ່ໄດ້ຢູ່ແລ້ວ ແຕ່ມັນບໍ່ແລ້ວຫັ້ນນະ. ແຕ່ວ່າ ເງິນ ຄືສົມມຸດຂ້ອຍໄປຢູ່ເຮືອນເຈົ້ານີ້ໄປ ຂ້ອຍໄປຕັ້ງກະທ່ອມຢູ່ໃນຫັ້ນເນາະ ອ້າວ ບັດເຈົ້າມ້າງກະທ່ອມອອກ ເຈົ້າພັດພື້ນທີ່ແຄບແດ່ອີກຢ່າງ ຂ້ອຍໄປຕູ້ເອົາເງິນຂ້ອຍເສຍໃນຫັ້ນ ເຈົ້າພໍໃຈບໍ່? ເອົາ ຂ້ອຍຖາມເຈົ້າ ແລ້ວຂ້ອຍແລ່ນໄປບີບຄໍເຈົ້າອີກ ເຈົ້າພໍໃຈບໍ່? ເອົາ ຂ້ອຍຖາມແບບຖາມບໍ່ໄກອັນນີ້ ເອົາ ເປັນເຈົ້າ ເຈົ້າພໍໃຈຢູ່ບໍ່? ທັງໆທີ່ເຮົາບໍ່ໄດ້ເອົານີ້. ເລື່ອງຜິດນີ້ ຂ້ອຍຊິຮູ້ ຄິດວ່າຜິດນຳເຈົ້ານະ ມ້າງກະຕ້ອມອັນລະ ຄັນສົມມຸດເງິນຂະເຈົ້າເສຍອີ່ຫຼີລະແມ່ນ ເຈົ້າຊິດີ້ນບໍ່ຫຼຸດໃນຂໍ້ນີ້. ແຕ່ເລື່ອງເອົາຫຼືບໍ່ເອົານະ ບໍ່ຮູ້ສິ່ງທີ່ 100 ເປີເຊັນ. ແມ່ນແຫຼະ ຄັນເອົາກໍຜູ້ທີ່ເກັບເຄື່ອງຂອງໃນຫັ້ນນະ. ເງິນມີເສຍອີ່ຫຼີຫຼືບໍ່ມີ ອັນນັ້ນກໍມັນຂຶ້ນຢູ່ກັບຜູ້ນັ້ນ. ມັນຂຶ້ນຢູ່ກັບຜູ້ນັ້ນ. ຜູ້ນັ້ນຜູ້ເກັບເຄື່ອງຂອງ. ເຈົ້າມ້າງລະກາງເວັນຫຼືກາງຄືນບາດນີ້? ຂ້ອຍມ້າງຫະ ຕອນ 7 ໂມງ 7 ໂມງຕອນຫົວແລງນີ້ແຫຼະ. ແລ້ວກໍເຂົາກໍນັ່ງເບິ່ງຄືກັນ. ເຂົາກໍຢູ່ຫັ້ນ. ເຂົາອ້າຍແກ້ວກໍນັ່ງເບິ່ງ. ຂ້ອຍກໍຢູ່ຫັ້ນ ຂ້ອຍກໍນັ່ງຫັ້ນ. ເມຍຂ້ອຍກໍນັ່ງເບິ່ງຄືກັນ. ນັ່ງເບິ່ງຢູ່. ແມ່ນ. ຂ້ອຍຊິເວົ້າຫຍັງຫຼາຍ ຂ້ອຍມ້າງສອງສາມແຜ່ນ ແລ້ວຂ້ອຍຂຶ້ນໄປຊື້ຢາສູບບາດນີ້. ລົງມາແຕ່ພຸ້ນ ເຂົາກໍພໍດີມາປຶບ ຊິໃຫ້ຂ້ອຍມ້າງແລ້ວນະໄດ໋ ແລ້ວກໍແລ່ນມາບີບຄໍໂລດ. ແລ້ວເຂົາກໍເລີຍຕີບັນຫາວ່າເງິນເຮຍ ເງິນອີ່ຫຍັງເລີຍນະ. ຕີບັນຫາໄປແບບຫັ້ນເລີຍ ວ່າເງິນເສຍ ວ່າງັດປະຕູ ງັດຫ້ອງ ງັດ ເຈົ້ານະ ເຊົາເມື່ອຍ ແລ່ນໄປຊື້ຢາມາສູບຊະກ່ອນເນາະ. ແມ່ນ. ສູບຢາແລ້ວ ລະວ່າຊິມ້າງຕໍ່. ຊິມ້າງຕໍ່ໃຫ້ມັນແລ້ວ. ໂອ້ ເຄື່ອງຂອງເຮົາກໍຮຸບອອກມາໝົດແລ້ວ. ຕອນທີ່ຂ້ອຍມ້າງແຜ່ນໜຶ່ງສອງແຜ່ນ ຊັ້ນໃຜຊິເຂົ້າໄປເກັບໄດ້? ເອົາ ກະແຈກໍມັນລັອກເອົາໄວ້. ຂ້ອຍມ້າງແລ້ວ ຂ້ອຍກໍບອກອ້າຍແກ້ວ ອ້າຍແກ້ວໂທຫາບ່າວພອນ ແລ້ວບ່າວພອນວ່າໄປເກັບໂສ້ງເສື້ອຂ້ອຍໄວ້ໃຫ້ແດ່ໄດ້ບໍ່? ກໍໄດ້ ອ້າຍແກ້ວວ່າ. ແລ້ວອ້າຍແກ້ວກໍໄປຮຸບໄວ້ ເມຍຂ້ອຍກໍເຫັນ. ຂ້ອຍກໍນັ່ງຢູ່ຫັ້ນ. ຮຸບໄວ້ໝົດ ແລ້ວຂ້ອຍພໍດີເມືອແຕ່ພຸ້ນວ່າຊິມ້າງຕໍ່ ເຂົ້າຫ້ອງ ເຂົ້າຫ້ອງ ບາດນີ້ກຳລັງຊິເຂົ້າປະຕູຫ້ອງ ເພິ່ນວ່າມາແລ້ວແຕ່ພຸ້ນ ຫຶນໆ ມັນແລ່ນມາບີບຄໍຂ້ອຍ ຢໍ ຂ້ອຍພັດຜິດຫຍັງອີກ? ເລື່ອງໂຕບີບຄໍນີ້ ມັນອີ່ຫຼີບໍ່ດຽວນີ້? ແມ່ນອີ່ຫຼີ ແຕ່ບໍ່ມີຫຼັກ ຂ້ອຍບໍ່ມີຫຼັກຖານ ແຕ່ຂ້ອຍອັດວິດີໂອໄວ້ຊື່ໆ. ບໍ່ມີຫຼັກຖານອີ່ຫຍັງ ອ້າຍແກ້ວກໍຄຳເຫັນ. ເອີ ແມ່ນແລ້ວ ຫຼັກຖານ ກຳຄໍຂ້ອຍກໍຢູ່ຫັ້ນນະ ຂ້ອຍກໍຢືນນັ່ງຢູ່ຫັ້ນນະ ຢືນຢູ່ນັ້ນໂລດ ໂດດໃສ່ເລີຍມາ ຈົນວ່າພີ່ແກ້ວສັ່ງໃຫ້ວ່າ ຢາ ຢາ ຫຍັງໄດ້ຢານະ ຄັນມີບໍ່ຢານະຕາຍເບີຍ ກຳໃສ່ນະ ໂດດໃສ່ ກຳເອົາ ກຳເອົາ. ອັນນີ້ກໍ ແມ່ນ ຟັງຫູໄວ້ຫູເດີພີ່ນ້ອງ FC ໃຜເຊື່ອທາງໃດກໍໃຫ້ພິຈາລະນາເອົາ. ອັນນີ້ກໍເຮົາກໍບໍ່ໄດ້ແມ່ນເປັນຜູ້ເວົ້າພີ່ນ້ອງເອີຍ ທາງນ້ອງອາເບີຍເວົ້າເອງ ແລ້ວເຮົາປ່ອຍໂອກາດໃຫ້ນ້ອງອອກມາອະທິບາຍ. ຂ້ອຍຈັກຊິເຊື່ອທາງໃດ ເພາະວ່າການທີ່ເຈົ້າເວົ້າອອກໄປນີ້ເຫັນທຸກຄົນເດ້ນີ້. ກະເຫັນແຫຼະ ເຫັນກະຢ້ານຫຍັງ ເວົ້າຄວາມຈິງ ບໍ່ໄດ້ແມ່ນເວົ້າຄວາມຕົວະ. ຄົນຢູ່ຫັ້ນນະເຫັນໝົດເລີຍ ຄົນຢູ່ນຳກັນເຫັນໝົດ ລູກພີ່ແກ້ວກະເຫັນ ເມຍລາວກະເຫັນ. ຄັນສົມມຸດວ່າເພິ່ນເຮັດອີ່ຫຼີ ເພິ່ນກະຊິຮ້າຍນຳເງິນເສຍນີ້ແຫຼະເນາະ. ແມ່ນ. ກະຈັກນຳເພິ່ນແຫຼະ ເສຍສ່ຳໃດກະບໍ່ສົມຄວນທີ່ໄປແຂ່ນ ເຖິງໄປຂູ່ຄໍຂາດບາດຕາຍກັບຜູ້ເຈົ້າເຮືອນເນາະ. ເຮົາແຄ່ມາພັກຊື່ໆ ບໍ່ແມ່ນວ່າສິດຂອງເຮົາ ເພາະວ່າເຮົາບໍ່ມີສິດຫຍັງ ຊິໄປຂູ່ເຂົາມັນຊິເປັນບໍ່? ເລື່ອງເງິນນີ້ ບ່າວບອດຊິເວົ້າແບບນີ້ ໃນສ່ວນຕົວຂອງຂ້ອຍເນາະ ຢູ່ເຮືອນໂຕເອງແທ້ໆ ຂ້ອຍບໍ່ເຄີຍປະເງິນໄວ້ຮອດ 2 ລ້ານຈັກເທື່ອ ຂ້ອຍໄດ້ພາຍໄປນຳ. ແມ່ນ. ຂ້ອຍບໍ່ປະໃນຫ້ອງຈັກເທື່ອ. ກະແມ່ນແຫຼະ ອັນນີ້ກະຕ໊ອບກະທ່ອມຊື່ໆນະ. ຊິປະບໍ່ເນາະ ສົມມຸດວ່າ ອັນນີ້ກະຫຼາຍຄິດຫຼາຍມຸມມອງເດີພີ່ນ້ອງ ບໍ່ແມ່ນວ່າໃສ່ຮ້າຍຜູ້ນັ້ນຜູ້ນີ້ເດີ. ອັນນີ້ກະຢາກໃຫ້ສືບມູນຫາຄວາມຈິງນຳກັນ ວ່າເລື່ອງດຽວນີ້ນະມັນເດືອດແລ້ວ. ໜັກໃຈ. ເອົາ ມີແຕ່ວ່າອັນນັ້ນ ຕາມນັ້ນລະ ລໍເບິ່ງໄປກ່ອນນ້ອງອາເບີຍ. ໂດຍ ແມ່ນນະ. ຖ້າບໍ່ແນວໃດກໍເອົາທາງຍາດຜູ້ໃຫຍ່ທາງນີ້ແຫຼະເມືອເວົ້າ. ເມືອເວົ້າຢູ່ແລ້ວ ແນວໃດກໍເມືອເວົ້າ. ເປັນລຸງເຈົ້ານີ້ແລ້ວ ເອົາເມືອເປັນຜູ້ໃຫຍ່ ເປັນຜູ້ຈັ້ງນະ. ໂດຍ. ເວົ້າກັບການຈັດຕັ້ງນາຍບ້ານເພິ່ນທັງນັ້ນແຫຼະ. ຖ້າເຈົ້າບໍ່ໄດ້ລັກອີ່ຫຼີເລື່ອງເງິນນີ້ ເຈົ້າບໍ່ຕ້ອງຢ້ານດອກເລື່ອງນີ້ ເພາະວ່າມັນຫຼາຍຄົນຫຼາຍມຸມມອງ. ຄົນເຂດນັ້ນກໍບໍ່ແມ່ນຊິບໍ່ມີຈັກຄົນ ສົມມຸດວ່າ ບໍ່ແມ່ນຊິມີແຕ່ເຈົ້າຜູ້ດຽວ. ແມ່ນແຫຼະ. ສົມມຸດເງິນເສຍແລ້ວຊິປັກເຊື່ອ ແຕ່ວ່າເຈົ້າເອົາໂລດມັນກໍບໍ່ໄດ້. ແຕ່ວ່າມັນມາບ່ອນທີ່ເຈົ້າມ້າງຕູບນີ້ລະເນາະ. ໂດຍ ມ້າງຜິດແຕ່ຕົວນັ້ນແຫຼະ ຄັນມ້າງກໍ ເງິນມ້າງຕູບລະເງິນຂະເຈົ້າເສຍ ບ່ອນນີ້ລະ ມັນຊິເຮັດໃຫ້ມັນ ຈັກເສຍຈັກບໍ່ເສຍ ຂ້ອຍກໍຍັງບໍ່ເຊື່ອວ່າເງິນເສຍນີ້. ຂ້ອຍນີ້ເອງນີ້ແຫຼະບໍ່ເຊື່ອຕອນນີ້. ເປັນຈັ່ງໃດຈັ່ງບໍ່ເຊື່ອນ້ອງອາເບີຍ? ບໍ່ເຊື່ອ ບໍ່ໜ້າເຊື່ອວ່າຊິເອົາເງິນໄປປະໄວ້ຢູ່ຫັ້ນນະ ເຖິງ 15 ລ້ານ ຂ້ອຍບໍ່ໜ້າເຊື່ອນະ. ຄັນເຈົ້າເມືອເຈົ້າກໍເຫັນດອກກະທ່ອມຢູ່ຫັ້ນ ບໍ່ໜ້າເຊື່ອ. ມັນເຫຼືອເຊື່ອ ເວົ້າອີ່ຫຍັງກະ ເຈົ້າບໍ່ເຊື່ອວ່າຊິປະເງິນໄວ້. ເຫັນບໍ່ກະທ່ອມເຂົາອັນນັ້ນຖ່າຍຮູບໃຫ້ ເຂົາຖ່າຍເອົາລົງຄລິບຫັ້ນເດ້. ອໍ. ມັນຄວນປະໄວ້ຢູ່ບໍ່ ເຈົ້າຄິດເບິ່ງດູ. ອັນນີ້ມັນກໍຂຶ້ນຢູ່ກັບສ່ວນບຸກຄົນ. ບາງທ່ານກໍກ້າປະໄວ້ ບາງທ່ານກໍບໍ່ກ້າປະແຫຼ້ວ. ດ້ວຍແຕ່ຂ້ອຍນີ້ບໍ່ກ້າປະໄວ້ດອກ ເຮືອນຂ້ອຍແຮ່ງຫຼັງໃຫຍ່ແລ້ວ ຂ້ອຍຍັງບໍ່ເຄີຍປະນະ. ສຳລັບຂ້ອຍວ່າ ອັນນີ້ກໍ ໃຈເຂົາຄືໃຈເຮົາຄືກັນຫັ້ນແຫຼະ ໃຜກໍຢ້ານເສຍຫັ້ນແຫຼະ. ອັນນີ້ກໍມັນແລ້ວແຕ່ຄົນ ບາງຄົນກໍກ້າປະໄປໂລດກໍມີ. ໂດຍ. ອັນນີ້ຕ້ອງຫາຄວາມຈິງນຳກັນເນາະ. ໂດຍ. ແຕ່ວ່າເຈົ້ານີ້ບໍ່ເຊື່ອວ່າໝູ່ຊິກ້າປະເງິນໄວ້ແບບນັ້ນ. ແມ່ນແຫຼະ. ແຕ່ວ່າໝູ່ກ້າປະນັ້ນ ໃຊ້ຍັງພາກັນໄປນອນຢູ່ທົ່ງໄຮ່ທົ່ງນາ ເຂົາໄປຫາເຮັດວຽກ ແລ້ວກໍວ່າ ຄັນວ່າເອົາແທ້ຫະ ຫິວເຂົ້າຈົນຮອດ ຫິວເຂົ້າສາມມື້ສີ່ມື້. ແມ້ແຕ່ເງິນເນັດ 10 ພັນເຕີມໃສ່ໂທລະສັບຍັງບໍ່ມີ. ແມ່ນ ເງິນໃຊ້ນີ້ກໍຍັງບໍ່ມີ. ເລີກວ່າກ້າໃສ່ຮ້າຍວ່າລັກ ສົມມຸດວ່າ ພາກັນໄປນອນປ່ານອນດົງ ຫາວ່າມີເງິນມາຢູ່ຕາຍເຮັດຫຍັງແຖວປ່າແຖວດົງ ມັນຄືບໍ່ອອກໃສ່ເມືອງພີ້ແຫຼະ. ສາເຫດທີ່ໜີປຶບອອກລະ ເຈົ້າລະຄິດບໍ່ມີທາງສູ້ຫັ້ນ. ບໍ່ມີທາງສູ້ ແລ້ວກໍແລ່ນອອກໄປນອນແຖວປ່າແຖວດົງ ອົດເຂົ້າອົດນ້ຳ. ບໍ່ແມ່ນດ້ວຍວ່າລັກເງິນ 15 ລ້ານນະເນາະ. ມັນບໍ່ແມ່ນ. ບໍ່ແມ່ນ ບໍ່ແມ່ນ. ອໍ ອັນນີ້ກໍຈັກຊິເຮັດແນວໃດ ຈັ່ງຊິກະຈ່າງ ພີ່ນ້ອງເອີຍ. ບໍ່ຈັກຄວາມຊິເຮັດ ມີແຕ່ວ່າລໍເບິ່ງຕອນຕໍ່ໄປເນາະ ນ້ອງອາເບີຍ. ແມ່ນແຫຼະ. ທາງສາວບຸນເພິ່ນກໍເຂົ້າມາວານນີ້ ເພິ່ນວ່າແນວໃດຊະ? ບໍ່ຈັກ ມີແຕ່ຖ້າຟັງເບິ່ງຄືກັນຫັ້ນແຫຼະ. ອັນນັ້ນກໍໄດ້. ອ່ະ ໂອເຄຊັ້ນນະ. ພີ່ນ້ອງເອີຍ ອັນນີ້ກະບໍ່ແມ່ນວ່າທາງບ່າວບອດເອງນີ້ເປັນຝ່າຍນັ້ນ ຫຼືວ່າເປັນຝ່າຍນີ້ ພຽງແຕ່ວ່າຢາກເປີດໂອກາດໃຫ້ເພິ່ນທັງສອງຜົວເມຍໄດ້ອອກມາອະທິບາຍ ໄດ້ເວົ້າເຫດຜົນທີ່ເພິ່ນໜີ ພີ່ນ້ອງເອີຍ ບໍ່ໃຫ້ເພິ່ນປິດບັງຈັກເລື່ອງ. ຖ້າເພິ່ນເວົ້າຖືກ ກໍໃຫ້ FC ພິຈາລະນາ ຜິດກໍພິຈາລະນາ ເພາະວ່າເຮົານີ້ບໍ່ສາມາດຕັດສິນແທນເພິ່ນໄດ້ ບໍ່ສາມາດບັງຄັບໃຫ້ເພິ່ນເວົ້າໄດ້ວ່າຄວາມໃດເປັນຄວາມໃດ. ສິ່ງທີ່ເພິ່ນເວົ້າວ່າທາງນັ້ນບີບຄໍເພິ່ນ ອັນນີ້ເຮົາກໍບໍ່ໄດ້ບອກໃຫ້ເພິ່ນເວົ້າ ພີ່ນ້ອງ ເພິ່ນເວົ້າເອງ. ຖ້າຄວາມຈິງ ຫຼືບໍ່ແມ່ນຄວາມຈິງ ກໍໃຫ້ເພິ່ນເປັນຜູ້ຮັບໄດ໋ ພີ່ນ້ອງ. ບ່າວບອດບໍ່ກ່ຽວ ບ່າວບອດແຄ່ເອົາຄຳທີ່ເພິ່ນເວົ້ານີ້ລົງໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ແລະ ພິຈາລະນາວ່າອັນໃດຄວນຟັງ ອັນໃດຄວນບໍ່ຟັງ ພີ່ນ້ອງເອີຍ. ແຕ່ວ່າເລື່ອງນີ້ຖ້າສອງກ້ຳສອງຝ່າຍບໍ່ໄດ້ສ່ອງໜ້າກັນ ທາງນັ້ນເວົ້າແນວໜຶ່ງ ທາງນີ້ເວົ້າແນວໜຶ່ງ ຄືຊິບໍ່ມີມື້ຈົບດອກ ພີ່ນ້ອງເອີຍ. ຕ້ອງມື້ໃດມື້ໜຶ່ງຕ້ອງໄດ້ໄປເວົ້າໄກ່ເກ່ຍກັນ ແລະ ທາງນັ້ນກໍຕ້ອງເອົາຜູ້ໃຫຍ່ມາເວົ້າ ທາງນີ້ກໍຕ້ອງເອົາຜູ້ໃຫຍ່ໄປເວົ້າ ມັນຈັ່ງຊິຮູ້ເຫດຮູ້ຜົນແຕ່ລະຄົນ ແມ່ນບໍ່ນ້ອງອາເບີຍ? ໂດຍ. ເຈົ້ານະພ້ອມເນາະ? ພ້ອມຢູ່ແລ້ວ ຍາມໃດກໍພ້ອມ. ນີ້ລະສາເຫດ ພີ່ນ້ອງເອີຍ ນ້ອງອາເບີຍນະພ້ອມທີ່ຈະຄຸຍທຸກເລື່ອງ ແຕ່ວ່າເລື່ອງມ້າງຕູບນີ້ກະ ນ້ອງອາເບີຍນີ້ໄດ້ກ່າວເພິ່ນຄັກແນ່ແລ້ວ ແຕ່ວ່າຟັງທາງນັ້ນເວົ້າອອກມາວ່າບໍ່ໄດ້ບອກໄດ້ກ່າວນີ້ນະ ມັນຊິບໍ່ຕົງກັນແນວນີ້ແຫຼະພີ່ນ້ອງເອີຍ. ແລະນ້ອງບ່າວພອນນີ້ໄດ້ຍ່າງເຂົ້າໄປບອກນ້ອງອາເບີຍ ແຕ່ວ່ານ້ອງອາເບີຍນີ້ແລ່ນປົບວ່າຊັ້ນ. ບໍ່ແມ່ນ ບໍ່ຖືກລາວເວົ້ານະ ລາວມາ ລາວບໍ່ໄດ້ມາກໍບໍ່ໄດ້ເວົ້າຫຍັງ ລາວມາ ບໍ່ໄດ້ຖາມ ບໍ່ໄດ້ຫຍັງເລີຍ ມີແຕ່ຖາມວ່າໃຜເປັນຄົນມ້າງ ມີສິດມາແຕ່ໃສມາມ້າງ ແລ້ວກະໂດດມາກຳຄໍເຮົາ ເຮົາວ່າກໍເຮົານີ້ແຫຼະມ້າງ. ກໍເລີຍແລ່ນປົບເລີຍ ແລ່ນປົບເລີຍແຫຼະ ໃຜຊິກ້າຢູ່ກັບໝູ່ກຳຄໍ ເຈົ້າຢາກຂ້າຢາກຕີຖືກເຈົ້າ ເຈົ້າບໍ່ໜີບໍ? ຂ້ອຍໜີເດ້ ຂ້ອຍໄດ້ ໂອ້ ຂ້ອຍບໍ່ຢາກຕາຍຍ້ອນເດ້. ໜີແລ້ວ ໝູ່ແຮງໃຫຍ່ ເຮົາພັດນ້ອຍ. ແມ່ນ ສົມມຸດວ່ານະ. ເອົາ ໂອເຄພີ່ນ້ອງ ຄລິບນີ້ກໍໄດ້ຊິໄດ້ຈົບຊ່ຳນີ້ແຫຼະ ມັນຄ່ຳແລ້ວ ຊິໄດ້ຈົບຄລິບລົງ ມີແຕ່ວ່າລໍເບິ່ງຕອນຕໍ່ໄປພີ່ນ້ອງເອີຍ ເລື່ອງຊິເປັນຈັ່ງໃດກໍໄດ້ ບ່າວບອດກະຊິລໍເບິ່ງຄືກັນພີ່ນ້ອງເອີຍ ຊິໃຫ້ທາງນີ້ປ່ອຍໂອກາດທາງນີ້ໄດ້ອະທິບາຍ ໄດ້ເວົ້າ ເພາະວ່າຖ້າປ່ອຍໃຫ້ຝ່າຍໃດຝ່າຍໜຶ່ງຕ້ອງເປັນຜູ້ເວົ້າຜູ້ດຽວນີ້ ມັນເປັນໄປບໍ່ໄດ້ ຕ້ອງໃຫ້ໄດ້ເວົ້າທັງສອງຝ່າຍ ເພາະວ່າບ່າວບອດກະບໍ່ໝັ້ນໃຈຄືກັນ ເພາະວ່າທາງນັ້ນກະບໍ່ ນ້ອງອາເບີຍອອກເຮືອນຕັ້ງ 3-4 ມື້ ບໍ່ທຳຄລິບອອກມາແຈ້ງແນວໃດຫັ້ນນະ ກໍເລີຍຖ້ານ້ອງອາເບີຍມາເພິ່ງລົງ ເຮົາໄດ້ເຫັນແລ້ວເຮົາຖ່າຍລົງບາດນີ້ພີ່ນ້ອງ ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ດອກນ້ອງອາເບີຍເອີຍ ຂ້ອຍກໍບໍ່ທັນໄດ້ເຊື່ອເຈົ້າ 100% ເດ້ນ້ອງອາເບີຍເອີຍ ແຕ່ວ່າ ແມ່ນ ຂ້ອຍປ່ອຍໂອກາດໃຫ້ເຈົ້າໄດ້ອະທິບາຍໃຫ້ FC ຟັງຊື່ໆ ເດ້. ແມ່ນ ເລື່ອງນີ້ຮະ ເອົາ ໂອເຄ ສະບາຍດີ ຈົບຄລິບກ່ອນພີ່ນ້ອງ ລໍເບິ່ງຕອນຕໍ່ໄປພີ່ນ້ອງເອີຍ ບາຍບາຍ.